ກ້ອນຕໍ່ໄປແມ່ນກ້ອນຂອງພັນນ້ອຍຍານເກາະທີໜຶ່ງ ແລະ ທີສອງຫັ້ນແຫຼະ ເຂົາເຈົ້າລວມພະລັງກັນເປັນກ້ອນໜຶ່ງ. ກ້ອນໂຕນີ້ນະ ຂອງພັນນ້ອຍທີໜຶ່ງ ຂອງພັນນ້ອຍທີສອງ ລວມພະລັງເຂົ້າກັນເປັນທະຫານຫາບຍານເກາະ ສະເທືອນນ້ຳ ສະເທືອນບົກ ແລະ ສູ້ຮົບໄດ້ຢູ່ໃນທຸກເງື່ອນໄຂພູມິປະເທດ. ໂຕນີ້ເຄື່ອນທີ່ໄວ ມີກຳລັງໄຟແຮງ ດັບສູນເປົ້າໝາຍແມ່ນຢຳຫັ້ນແຫຼະ ທຽບສູ້ກັບທະຫານລາບ. ກ້ອນຕໍ່ໄປແມ່ນກ້ອນຂອງພັນນ້ອຍ 586 ເປັນກອງພັນເຄື່ອນທີ່ໄວ ປະກອບປືນ T81 ນະ ມີເສື້ອກັນກະສຸນ ນີ້ ພາກສ່ວນນີ້ເຮັດໜ້າທີ່ປ້ອງກັນອົງການນຳພາກລັດ ແລ້ວເປີດໃຫ້ຕື້ໆໄປເລີຍເດີ. ກຳລັງເຂົ້າມານີ້ນະ ແມ່ນກ້ອນຂອງພັນທີສີ່ນີ້ ປະກອບປືນອາການີ້ ເປັນກອງພັນທະຫານຫາບ ປະກອບກຳລັງໄຟແບກຫາບເຄື່ອນທີ່ ສູ້ຮົບໄດ້ຢູ່ໃນເງື່ອນໄຂພູມິປະເທດ ພູຜາປ່າດົງ ສູ້ຮົບຈັງພາ ບຸກຕີ ຫຼອນຕີ ສະກັດຕີບໍ ເຄື່ອນທັບປະທະບໍ ອັນນີ້ແມ່ນກອງພັນທະຫານຫາບ ໂດຍມີກຳລັງໄຟແບກຫາບຊ່ວຍລົງ. ແລ້ວກ້ອນຕໍ່ໄປແມ່ນກ້ອນສະຫະພັນແມ່ຍິງນີ້ ສະຫະພັນແມ່ຍິງກໍເປັນກຳລັງພາກສ່ວນໜຶ່ງທີ່ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ໄດ້ນຳພາໃຫ້ກຳລັງພວກເຮົາໄດ້ເຮັດສຳເລັດໜ້າທີ່ ແລະ ພວກໄທກໍແຕ່ງໄປ.